ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ເຮົາຊິພາມາກິນບຸບເຟ ຢູ່ຮ້ານບຸບເຟຊີ້ນດາດ 999 ເດີ ຢູ່ບ້ານໜອງແຕ່ງ. ຮ້ານນີ້ຖືວ່າເປັນຮ້ານດັງເນາະ ເຫັນລົງເຟສຕະຫຼອດ ມີນັກຣີວິວມາຕະຫຼອດເນາະ. ມື້ນີ້ເຮົາກໍມາກັບພໍ່ກັບແມ່ ແລ້ວໄຮ່ແລ້ວນາ ແລ້ວກະຊວນກັນມາກິນບຸບເຟເນາະ ມາກັນສາມຄົນ. ປະເພດອາຫານກະຊິມີຫອຍແມງພູ່, ຫອຍແຄງ, ຊີ້ນໝູ, ຊີ້ນງົວ, ໝຶກແດງ ແລ້ວກະມີກັ້ງນຳເດີ. ສ່ວນກຸ້ງນີ້ແມ່ນເຮົາໄດ້ສັ່ງເອົາເນາະ ສັ່ງພະນັກງານ ແລ້ວເຂົາເຈົ້າຊິຫຍິບໃສ່ຈານມາໃຫ້ເນາະ. ສັ່ງຈັກຈານກໍໄດ້ເດີ ບໍ່ອັ້ນເນາະ ປະເພດກຸ້ງນີ້. ແລ້ວກະຊິມີອາໄຫຼ່ທຳໄມ, ຮອດດອກ, ລູກຊີ້ນ, ກ້ຽວເນາະ, ປາລອນລີ້, ປາໝຶກ ມີຄົບເນາະ. 99,000 ກີບເດີຕໍ່ຄົນ. ອັນນີ້ກະຊິເປັນໂຊນໂຟກຊອງທາງໃນເນາະ ມີເພງເສບໃຫ້ຟັງມ່ວນໆ ຊິນັ່ງກິນເບຍໄປນຳ ກິນບຸບເຟໄປນຳກະໄດ້ເນາະ. ມື້ນີ້ກະມາມີທັງແຂກຕ່າງປະເທດ ແຂກລາວນີ້ກະແຮ່ງຫຼາຍເນາະ ຄົນລາວເຮົານີ້ກະມາຫຼາຍ. ອັນນີ້ກະຊິເປັນທາງແມ່ເຮົາເນາະ ກຳລັງເຊັດໝໍ້ຢູ່ເນາະ ໃກ້ຊິອີ່ມແລ້ວເນາະ. ສ່ວນພໍ່ນີ້ເລີ່ມອືດແລ້ວເນາະ ເລີ່ມອືດແລ້ວ ເລີ່ມເວົ້າຫຼາຍແລ້ວ ເລີ່ມອືດແລ້ວ ເລີ່ມຝອຍແລ້ວເພິ່ນນີ້ ສົງໄສເມົາເປັບຊີບໍ່ຈັກ. ນີ້ເນາະ ເຮົາກະກຳລັງກິນເນາະ ເພິ່ນຫິວເຂົ້າແຮງເນາະ ເພິ່ນກະເລີຍວ່າຊັດກ່ອນ. ໃຜເຂົ້າມາເບິ່ງຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ໃຫ້ກັບໄວລຸ້ນບ້ານເຮົາເນາະ ທີ່ກຳລັງສ້າງເພຈໃໝ່ໆ ໃຫ້ເປັນ